ອາຫານສັດປ່າ ແກງໜໍ່ໄມ້ ດອກແດງໆ ມື້ນີ້ກິນແຕ່ເວັນ ບໍ່ກະ 5 ໂມງກວ່າກິນແລ້ວມື້ນີ້ ເປັນວັນຢຸດແນວ ຢຸດບໍ່ໄດ້ໄປວຽກໄປງານຫຍັງ ແກງໜໍ່ໄມ້ໃສ່ຜັກຂາ ກັບເຫັດປວກຈັກໜ່ອຍ ເຫັດປວກມາໃສ່ ກໍມີຫົວກົບນຳ ຫົວກົບນະ ກົບເບັດ ຈະບໍ່ໄດ້ໄປໃສ່ເອງດອກ ຊື້ເອົາ ກໍນັບແຕ່ໜໍ່ໄມ້ ໜໍ່ໄມ້ກໍຊື້ ກິນກັບນາງຕາມເຄີຍ ກິນກັບພັນລະຍາທຸກຄົນເລີຍ ດຽວຊິໃຫ້ເບິ່ງນາງ ນາງເປັນຄົນແກງໃຫ້ກິນມື້ນີ້ ແຊບຢູ່ ດົນໆກິນເທື່ອໜຶ່ງ ແກງໜໍ່ໄມ້ກໍໄດ້ ໃສ່ຊີ້ນໝູນຳ ເປັນກະດູກອ່ອນ ເຫັດປວກກັບ ອັນຍາວໆ ແຊບຢູ່ເດ້ ມີປວກໃສ່ນຳ ແຊບຢູ່ເດ້. ກິນພໍມັນຮ້ອນຄືວ່າແຊບ ໃສ່ຜັກຂາ ໃສ່ຜັກຂະແຍງສອງຢ່າງ ແກງໜໍ່ໄມ້. ຕອນໝູເມຍຕັດໃສ່ຕອນໃຫຍ່. ເບິ່ງກ້ອງອີກວ່າ ມັນມີຂາຕັ້ງ ກິນນຳ ຖ່າຍໄປເນາະ. ແກງໜໍ່ໄມ້ຫົວໂລ້ນເດ້ ບໍ່ມີຜັກກັບເລີຍ. ມັກຄືອອກຫວານໆ ແຊບນຳ ມີເຫັດປວກໃສ່ນຳນີ້. ເຂົ້າມື ເຫັດປວກຫຍັງແຫຼະ ລຳໆ ພີ່ນ້ອງເອີຍ ບໍ່ແມ່ນເຫັດປວກຕາບດອກ. ເຫັດປວກກະຫຼອກ ແມ່ນບໍ່? ຄົນລອງຮອດຄືບໍ່ມີໃຜເກັບໄດ້ ກໍຊິເອົາ. ມາກິນຂ້າວຈ້າ. ເອົາເລີຍຄ່ະ. ແກງໜໍ່ໄມ້. ຮ້ອນ ລືມເບີດ ມາກິນເຂົ້ານຳກັນທຸກຄົນເລີຍ. ຝາກໃຫ້ເດີ ຝາກກົດຕິດຕາມ ຝາກໃຫ້ກຳລັງໃຈນຳພີ່ນ້ອງເອີຍ ທຳໄປເລື້ອຍໆ ຄລິບນະ ກັບປີໄຫຼ ຜູ້ຕິດຕາມ ຕິດຕາມຫຼັກພັນ ວ່າ 4000 ຊົ່ວໂມງ ຈັກປີໃດລະ ປີກວ່າໄດ້ເຮັດຊ່ອງມານີ້ ຍັງບໍ່ທັນຜ່ານ ບໍ່ວ່າແຕ່ປີກວ່າເນາະ ເລີ່ມຫຼິ້ນຊ່ອງມາແຕ່ 2018 ແຕ່ບໍ່ໄດ້ໂພສລົງນະ ມາຮອດພີ້ຍັງບໍ່ທັນຜ່ານ. ໂອເຄ ຂອບຄຸນເດີພີ່ນ້ອງທີ່ມາໃຫ້ກຳລັງໃຈ ມາຮັບຊົມ ຢ່າລືມເຂົ້າມາແລ້ວກະກົດໄລກົດຕິດຕາມແດ່ເດີພີ່ນ້ອງເດີ ບໍ່ໄດ້ຜ່ານການສ້າງລາຍໄດ້ນຳເພິ່ນແດ່ ກັບຕອນແລງມື້ນີ້ ແກງເຫັດປວກກັບໜໍ່ໄມ້ ແຊບ. ໂອເຄ ກໍຊິປິດຄລິບຕົວນີ້ແຫຼະພີ່ນ້ອງ ບາຍກ້ອງນະ ແຊບໆກັນເດີ. ເຜັດ ຮ້ອນ.